ໄປພີ່ນ້ອງໄປ ກາບທັກທາຍສະບາຍດີ ສະບາຍດີຍາມມືດຫູມືດຕາເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ ທັກທາຍສະບາຍດີ. ພໍດີບ່າວລີກຳລັງຊິເດີນທາງຂ້າມຈັງຫວັດມຸກດາຫານພີ່ນ້ອງເອີຍ. ພໍດີບ່າວລີໄດ້ຮັບຂ່າວດ່ວນເນາະ ຂ່າວບໍ່ຄ່ອຍດີປານໃດເນາະ ຂ່າວບໍ່ດີເລີຍແຫຼະ ເພາະວ່າອາການຂອງແມ່ ແມ່ບ່າວຕຽງບ່າວລີນີ້ແຫຼະ ອາການກຳເລີບຂຶ້ນອີກແລ້ວພີ່ນ້ອງເອີຍເນາະ. ເພິ່ນມີອາການໜາວສັ່ນພີ່ນ້ອງເອີຍ ອາການໜາວສັ່ນຄ່ອນຂ້າງແຮງ ທາງບ່າວຕຽງໂທຫາວ່າແມ່ອາການກຳເລີບອີກແລ້ວວ່າຊັ້ນ ຕ້ອງນຳສົ່ງໂຮງພະຍາບານດ່ວນເນາະພີ່ນ້ອງເນາະ. ຍາມກາງຄືນພີ່ນ້ອງເອີຍ ບ່າວລີກະກຳລັງແລ່ນໄປນຳຫຼັງ ພໍດີບ່າວຕຽງເພິ່ນສົ່ງຫາ. ຕອນນີ້ກີ້ນີ້ບ່າວລີມາແລ້ວແຫຼະ ແຕ່ວ່າກັບໄປອີກລອບໜຶ່ງ ພໍດີທາງແມ່ເພິ່ນລືມຢາ ກໍເລີຍກັບໄປເອົາຢາອີກຢູ່ເຮືອນອີກ ກໍເລີຍເຮັດຊ້າແດ່ໜ້ອຍໜຶ່ງພີ່ນ້ອງເອີຍ. ຕອນນີ້ກໍເປັນເວລາກຳລັງຊິ 2 ທຸ່ມແລ້ວເດ້ພີ່ນ້ອງເອີຍ ກຳລັງຊິ 8 ໂມງແລງແລ້ວ ພໍດີບ່າວລີກຳລັງຊິແລ່ນໄປເນາະ ຂ້າມມຸກດາຫານພຸ້ນແຫຼະ ນອນຢູ່ພຸ້ນແຫຼະມື້ນີ້ພີ່ນ້ອງເອີຍ. ດຽວໄປເບິ່ງອາການແມ່ນຳກັນ ບໍ່ຮູ້ວ່າເປັນຈັ່ງໃດ. ພີ່ນ້ອງເມື່ອຍ ຈົນຊິບໍ່ມີຮອດແຮງ ບ່າວລີກໍໄດ້ ກຳລັງໄປເບິ່ງນ້ຳນ້ອງບຸນມາເນາະ ໄປເບິ່ງນ້ຳນ້ອງບຸນມາ ເພາະວ່າມື້ນີ້ຊ່າງເພິ່ນມາເຈາະນ້ຳນ້ອງບຸນມາ ແລ້ວກະໄປ ແລ້ວກະພໍດີໄດ້ຮັບຂ່າວຈາກພໍ່ ຕູ້ພໍ່ເພິ່ນໂທຫາ ແລ້ວກະ ໂອ້ ຈົນບໍ່ມີຮອດເຫື່ອແຮງຊິເວົ້າວຽກເວົ້າງານ ບ່າວລີກໍໄດ້ ກໍຟ້າວກັບມາ ແລ່ນລົງກັບມາກັບລຸງເຮີມ ຈົນວ່າຫຼິວໆມາພີ່ນ້ອງເອີຍເນາະ. ກັບເມືອບ້ານ ແລ້ວກໍໄປເອົາເສື້ອເອົາຜ້າເອົາແພມາ ຕຽມໄປນອນເຝົ້ານຳຕູ້ແມ່ພຸ້ນແຫຼະພີ່ນ້ອງເອີຍ. ຫາກະອອກຈາກໂຮງບານຫວ່າງໄດ້ບໍ່ອາທິດໜຶ່ງ ອາທິດປາຍໆນີ້ແຫຼະ ໄປເຕີມເລືອດໃຫ້ລາວ ແລ້ວບັດນີ້ຫຼັງຈາກເຕີມເລືອດມາແລ້ວ ລາວກະອາການກຳເລີບພີ່ນ້ອງ ສັ່ນ ບໍ່ຮູ້ວ່າເປັນນຳເລືອດບໍ່ ຫຼືວ່າຈັ່ງໃດກໍບໍ່ເຂົ້າໃຈຄືກັນ. ເຕີມມາລອບທີແລ້ວຫັ້ນ ລາວມີອາການຄັນ ຄັນຜື່ນຄັນໂຕ. ເຕີມມາລອບທີສອງນີ້ນັ້ນແມ່ນລາວອາການໜາວສັ່ນພີ່ນ້ອງເອີຍເນາະ ຕາມທີ່ສັງເກດເບິ່ງ ເພາະວ່າແມ່ລາວຫາກະເຕີມເລືອດສອງເທື່ອ. ເຕີມເທື່ອແລກຫັ້ນລາວມີອາການຄັນ ຄັນຕາມຜິວໜັງ ຄັນຕາມຕົນຕາມໂຕລາວນີ້. ເຕີມມາລອບທີສອງແລ້ວແມ່ນມີອາການສັ່ນໜາວ ສັ່ນຂຶ້ນເປັນໄລຍະເນາະ ສັ່ນດົນໆ ມື້ສອງມື້ສັ່ນຂຶ້ນເທື່ອໜຶ່ງນີ້ນະ ບໍ່ຮູ້ວ່າກ່ຽວກັນບໍ່ ຫຼືວ່າຈັ່ງໃດ. ແລ້ວກະອາການໄຕຂອງແມ່ຫັ້ນແຫຼະ ຄ່ອນຂ້າງຊິລົດໜ້ອຍຖອຍລົງ ໄຕມັນເລີ່ມບໍ່ທຳງານເນາະ. ທາງໝໍເພິ່ນວ່າເຫຼືອຢູ່ 2% ປາຍໆໜຶ່ງພີ່ນ້ອງເອີຍ. ໄຕທຳງານໜັກແລ້ວ ບໍ່ຮູ້ວ່າເກີດຈາກສາເຫດຫຍັງ. ພໍ່ແມ່ພີ່ນ້ອງຮູ້ກໍສົ່ງມາບອກກັນແດ່ເດີພີ່ນ້ອງເດີ. ໂອ້ ເມື່ອຍ ອຸກມົກອຸກໃຈ ບ່າວລີກໍໄດ້ ຈັກຊິເຮັດແນວໃດ. ເຮັດງານກໍບໍ່ເປັນເຮັດແລ້ວພີ່ນ້ອງ ບໍ່ມ່ວນໃຈແລ້ວ ໄດ້ຍິນແບບນີ້. ໄປ ໄປເຈີກັນຢູ່ໂຮງພະຍາບານພຸ້ນແຫຼະ ໂຮງພະຍາບານຟິ້ນພີ່ນ້ອງເອີຍ ມຸກດາຫານພຸ້ນແຫຼະ ໝ່ອງເກົ່າເນາະ. ໄປເບິ່ງວ່າຊິເປັນຈັ່ງໃດ. ທາງອ້າຍຕຽງນຳໂຕໄປແລ້ວ ເອົາລົດກູ້ໄພມາຮັບພີ່ນ້ອງເອີຍ. ໄປໆ ເຈີກັນເດີພີ່ນ້ອງເດີ. ຈັກໜ່ອຍບ່າວລີຮອດດ່ານ. ໂອເຄພີ່ນ້ອງເອີຍ ມາຮອດຈອດເຖິງແລ້ວບາດນີ້. ຈິງໆກໍບ່າວລີມາຮອດແຕ່ດົນແລ້ວແຫຼະພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຖ່າຍຄລິບຖ່າຍທຳເນາະ. ໄດ້ໃຫ້ຢາ ໃຫ້ໝໍເພິ່ນໃສ່ ໃສ່ຢາກ່ອນ. ກຳລັງໃສ່ຢາພີ່ນ້ອງ ກຳລັງໃສ່ຢາ ໃສ່ຢາຂ້າເຊື້ອນະ. ເພິ່ນວ່າມັນເມັດເລືອດຂາວຂຶ້ນສູງວ່າຊະ ແລ້ວກະນ້ຳ ອີ່ຫຍັງກໍ ເກືອແຮ່ໃນຮ່າງກາຍຜິດປົກກະຕິເນາະ. ບໍ່ຢາກຈື່ປານໃດ ບ່າວລີກໍໄດ້ ເຊື້ອມັນສູງຢູ່. ກໍເລີຍເປັນຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ເມັດເລືອດຂາວຫັ້ນແຫຼະ ບໍ່ຄ່ອຍອັນນັ້ນປານໃດ. ສະບາຍດີເດີ. ສະບາຍດີ. ນອນໂລດແຫຼະ ບໍ່ເປັນຫຍັງ. ມາພໍ່ຕູ້ ແລ້ວກະເອື້ອຍເພິ່ນພີ່ນ້ອງ ແລ້ວກະບ່າວຕຽງ ນ້ອງເມກ. ແຕ່ວ່າບ່າວຕຽງໄປສົ່ງນ້ອງເມກພັກຜ່ອນຢູ່ຫ້ອງ ໄປເຊົ່າຫ້ອງພັກໃຫ້ນອນ ເພາະວ່ານອນຢູ່ນີ້ມັນກະຄັບແຄບຫັ້ນແຫຼະ ນອນຍາກ. ດຽວຈັກໜ່ອຍບ່າວຕຽງມາ. ຢາຫຍັງໃສ່ອີກອັນນີ້? ຄັກແນ່ດີເນາະ. ເປັນຈັ່ງໃດ ໄຄແນ່ຢູ່ບໍ່? ບໍ່ໄຄແຕ່ທ້ອງນະ ຈະບໍ່ບຸນ. ທ້ອງເຈັບຕະຫຼອດທ້ອງ. ຟັງມັນຊິນີ້ເນາະ ໄປໃສ່ຢານີ້ແລ້ວມັນຊິຍອມຢູ່ແລ້ວວ່າເນາະ. ເຈັບທ້ອງກະເພາະບໍ່? ຮ້ອນທ້ອງຕິ. ຢູ່ເຮືອນມີອາການໜາວສັ່ນພີ່ນ້ອງ ແຕ່ວ່າບ່າວລີບໍ່ໄດ້ຢູ່ນຳດອກ ເພາະວ່າໄປຖ່າຍຄລິບຢູ່ ຢູ່ໄກ ກັບມາແລ້ວກໍມາຮອດໂຮງໝໍຝັ່ງໄທແລ້ວ ຍັງບໍ່ທັນເຫັນຈັກເທື່ອລາວສັ່ນ ເປັນຈັ່ງໃດ ເປັນແບບໃດ. ຈົນດຳເບິດນີ້ກະເນາະ. ເຮັດຊອກດຳແຕ່ໃດມາ ແຕ່ໃດບໍ່? ບໍ່ກ່ຽວບໍ່? ບໍ່ກ່ຽວນະ. ຢາກນອນຢູ່ບໍ່ ຫຼືວ່າແນວໃດ? ບໍ່ຫຼັບ. ເມື່ອຄືນນີ້ກໍບໍ່ໄດ້ນອນນະ ຕາມລາວວ່າ ເພາະວ່າລາວເຈັບກະເພາະ. ຢານີ້ກິນໄດ້ຢູ່ບໍ່ເນາະ? ເຈົ້າກິນບໍ່? ກິນແບບໃດແຕ່ເກົ່າ? ນີ້ແຫຼະ ບ່າວຕຽງກິນແລ້ວ ນີ້ບໍ່? ນັ້ນແຫຼະ ບ່າວຕຽງໃຫ້ກິນກ່ອນແລ້ວ. ແຕ່ວ່າຊື້ຢາຕົວນັ້ນມາກ່ອນເດີ. ຄົນລະອັນບໍ່? ຄົນລະແບບ. ກິນຢາຫຼາຍແລ້ວ ກິນນັ້ນກ່ອນ ກາວິສຄອນ. ພັກໜຶ່ງກ່ອນເນາະ. ລາວກິນເພິ່ນ ຢ່າວ່າເພິ່ນວາງໃຫ້ກິນ. ເບິ່ງຢານີ້ກ່ອນ ໃສ່ຢານີ້ຢູ່ເດ້ ກັບກຳລັງກິນຢາລົງໄປກິນນີ້. ຢານີ້ເດີ ຄັນກິນແຕ່ເກົ່າກໍ ດີຢູ່ຕິ ເຢັນຢູ່ຕິ. ໂອ້ ຊອງລະ 39 ບາດບໍ່? ຊອງນ້ອຍໆ ຊອງນ້ອຍໆ ບໍ່ຄ່ອຍໄດ້ແສບບໍ່? ມີແຕ່ແສບແຕ່ທ້ອງຫັ້ນລະວ່າ. ບໍ່ໄດ້ແສບເດ້ ມັນເຈັບອີ່ຫຼີເດ້ ແຍ່ ແຍ່ພີ້. ເຈັບທ້ອງ. ບໍ່ໄດ້ເມື່ອຍປານໃດ? ບໍ່. ຄາແຕ່ເຈັບທ້ອງຢ່າງດຽວ. ເມື່ອຍແລ້ວມັນຂຶ້ນແຕ່ຢູ່ເຮືອນພຸ້ນນະ ເມື່ອຍ ເປັນບົດວ່າໃດກໍວ່າ. ໄດ້ບໍ່ 30 ນາທີເອື້ອຍ? ສັ່ນ ສັ່ນ ສັ່ນນະ ໂຍ ກົວແລ້ວ ຜົມແດງນີ້. ກົວເດ້. ບ່າວລີບໍ່ໄດ້ຢູ່ນຳ ຢູ່ ມາບໍ່ທັນ. ເພິ່ນໄດ້ລະ ຜົມແດງນີ້ ກໍແຕ່ມັນຂຶ້ນມາ ຜົມແດງແລ້ວເພິ່ນ ຂຶ້ນໂທຫາເຈົ້າຈົນເມື່ອຍແລ້ວ ບ່າວຕຽງເຂົ້າມາກໍຈົນເມື່ອຍ ຍັງບໍ່ເຊົາໜາວນະ ຍັງສັ່ນທຸດໆໆໆຢູ່. ຫົ່ມຜ້າຫົ່ມແພແນວໃດຄືເກົ່າຕິ? ໂອ້ຍ ຫົ່ມຜ້າເທົ່າໃດ ໜາວມາຫາໜາວ ສັ່ນ ສັ່ນບໍ່ໄດ້ຜ້ານະ ດຶກໆໆໆ ບໍ່ໄດ້ຜ້າ ສັ່ນບໍ່ກະຕຸນກະໂຕແລ້ວຫັ້ນແຫຼະ ສັ່ນແລ້ວກໍບີບ ປ້າກໍບີບທັງແຂ້ງ ແມ່ຢູລິບີບທັງມື. ປັນກັນບີບ ສັ່ນມັນບໍ່ແພ້ ໜາວມັນສັ່ນ. ຜູ້ໜຶ່ງເອົາຢາດົມໃສ່ຫູຫຼັງ ແຕ່ນັ້ນດີດອກ ປ້າສອງຄົນກັບປະຕູ. ແມ່ຢູລິມາແຕ່ຕະຫຼາດເພິ່ນແວ່ ຊ່ອຍກັນບັດນີ້ ແມ່ດິວຫາລູກ. ຕີນກໍເຢັນຕິ ຕອນນັ້ນຕິ? ເຢັນ ຕອນນັ້ນນະເຢັນ ເຢັນ ອຸ່ນບໍ່ບັດນີ້? ປົກກະຕິແລ້ວນີ້. ປາຍຕີນແດ່. ອຸ່ນເບິດນັ້ນແຫຼະ ຮ້ອນຈົນຮ້ອນເບິດ. ຍັງບໍ່ໄດ້ຢູ່ທີ່ຕົດ. ເອົາ ຕົດ ຕົດກໍຕົດເອົາ ກິນນ້ຳຕົດດອກ ເອົາ ຕົດແຮງໆ. ບໍ່ແຮງ ຍັງກິນອີກ ມັນ ບໍ່ໄດ້ມາແລ້ວບໍ່? ອັນ ຍັງຢູ່ຕິ ຂັບລົມ. ມັນແຍ່ທ້ອງຕິແຫຼະ. ມັນທ້ອງໄດ້ຢູ່ ມັນເລີຍຊິຢູ່ສະບາຍ. ມັນຢູ່ໃນທ້ອງນີ້ນະ ທ້ອງໃນທ້ອງນີ້ນະ. ເຈັບນະ ຖາມເທື່ອລາວກໍບໍ່ເຈັບ ແຕ່ເຈັບໃນທ້ອງລາວວ່າ. ຂຶ້ນ ບໍລິເວນນີ້ນັ້ນຂຶ້ນສອງບົດ ບົດແລກບໍ່ໄດ້ເຫິງ ປ້າລຸງບີບແຮງບີບຫຍັງ ເພິ່ນນອນ ນອນປ້າກໍປະ ລັອກກັນຫ້ອງມ້ຽນ ຢ້ານຫຼານເຂົ້າໄປກວນເດ້. ຄອຍສ່ອງເອົາ ບາດນີ້ປ້າເອົາເຈນນີ້ຂ້າງນອກປະຕູເຂົ້າມາວ່າສັ່ນບຶ້ນເຂົ້າບາດນີ້. ເອົາມາໄດ້ແມ່ ແມ່ມັນໜາວແລ້ວຫັ້ນນະ ມານີ້ສັກທົດເອົາຜ້າຫົ່ມເຂົາເດ້ ໃສ່ກໍບໍ່ເຊົາບາດນີ້. ຈັກຄັກບໍ່ແນ່ ໂທຫາບາດນີ້ ປະຕູໂທຫາໂຕບາດນີ້ ໂທຫາພໍ່ອີວິວບາດນີ້ ພໍ່ອີວິວໃຄວ່າຢູ່ໃກ້ວ່າ ບໍ່ໄດ້ຢູ່ໄກວ່າ. ເປັນຊົ່ວໂມງພຸ້ນແຫຼະ ຄັນແລ່ນມາໄກເຕີບ. ມີແຕ່ວ່າຕຽງຢູ່ໃກ້. ວ່າຕຽງຢູ່ເຊໂນ. ໂຊກດີຢູ່ ຢູ່ໃກ້. ຢູ່ໃສວ່າຢູ່ເຊໂນ ວ່າເຂົ້າມາບໍ່ໄດ້ເຫິງປານໃດເນາະ ເຂົ້າມາຮອດ ເພິ່ນກໍໂທມາຮອດ ແລ້ວກໍເບິ່ງອາການ ແລ້ວກໍບີບຄັນ ເພິ່ນກໍໂທຫາລົດນັ້ນແຫຼະ ລົດນັ້ນແຫຼະ. ໃຫ້ລົດກູ້ໄພໄປເອົາ ແຕ່ລາວມາສົ່ງຮອດດ່ານຫັ້ນພີ່ນ້ອງ ແລ້ວໃຫ້ລົດໂຮງບານເພິ່ນນີ້ໄປເອົາຄືເກົ່າເນາະ. ມາຢູ່ໂຮງພະຍາບານນີ້ແຫຼະນີ້ພີ່ນ້ອງ ໂຮງພະຍາບານຝິ້ນ ມຸກດາຫານຄືເກົ່າ ໝ່ອງເກົ່າ. ຫາກໍກັບໄປມື້ວັນເສົາຫັ້ນ ຈຳໄດ້ວ່າມື້ວັນເສົາ ບໍ່ລີເບິ່ງຄລິບ ມາມື້ນີ້ເປັນວັນອາທິດ ພໍດີຄົບຮອບອາທິດໜຶ່ງ ແລ້ວໄດ້ກັບມາອີກບາດນີ້. ນີ້ ຄັນບໍ່? ຄັນໄດ ລອງເອົາລົງ ເບິ່ງ ເບິ່ງຊິຫາ ຖືວ່າ ຖືວ່າ ຄັນບໍ່? ແຕ່ເຮົາຍັງຄັນ ມັນໜາວ ຜິວແຫ້ງນີ້. ຄືບໍ່ໄຫວແທ້ເຈົ້າ? ເອົ້າ ແຮງຍຸງນີ້ໄດ້ຈ້ະ. ແຮງແບບນັ້ນບໍ່? ແຮງຮັບເຮົາແຫຼະ ລາວບໍ່ໄຫວ. ໄຫວຫຍັງ? ມອງເລີຍ ໄຫວເລີຍ. ອາກາດກໍໜາວພີ່ນ້ອງເອີຍ. ຈະໄດ້ນອນໂຮງບານ ຟັງເບິ່ງເພິ່ນຊິໃຫ້ນອນດົນສ່ຳໃດ ຫຼືວ່າຈັ່ງໃດ ກໍເບິ່ງກ່ອນ. ທ່ຽວເຂົ້າທ່ຽວອອກພີ່ນ້ອງເອີຍ ເຂົ້າແຕ່ໂຮງບານ ລຸກໄປລຸກມາຢູ່. ອັນນີ້ຢາຕົວນີ້ ໃສ່ຢາ ບໍ່ໄດ້ຫຼາຍປານໃດ ຢາຂ້າເຊື້ອບໍ່ຫຼາຍເນາະ ເທົ່າດຽວ. ຕີ 2 ບາດນີ້ ກໍບໍ່ເຮີ້ຍ 11 ໂມງ ແມ່ນບໍ່? 11 ໂມງ ເບິ່ງບໍ່ຢາກເປັນປານໃດນັ້ນນະ 11 ໂມງ 24 ນາທີ. ແມ່ນ. ຊິເຄິ່ງລະ. ຄັນເລີຍ. ຜິວແຫ້ງ. ກິນຢາໃສ່ຢາຈັກໜ້ອຍຈັ່ງນອນ ພັກຜ່ອນໄຄແດ່ດອກພີ່ນ້ອງເອີຍ. ໃຜກໍເຈັບເຮົາບໍ່ຈັກຄວາມເຮັດເນາະ. ຢູ່ນຳເພິ່ນໄດ້ແທ້ນີ້. ທຳມະດາຢູ່ພີ່ນ້ອງ ແຕ່ວ່າບາດມັນຂຶ້ນ ບາດມັນເປັນຫັ້ນນະ ມັນເປັນແຕ່ ແຕ່ຕົກໃຈ. ແລ້ວຄືຢູ່ແບບນີ້ກໍປົກກະຕິ ບໍ່ໄດ້ວ່າເປັນແນວໃດ ບັດເປັນກໍເປັນແບບວ່າ ມັນຂຶ້ນ ມັນເປັນຢ່າງ ມັນຂຶ້ນ ແລ້ວຕອນບໍ່ລີອອກກ່ອນຊິອອກໄປຖ່າຍຄລິບ ມັນກໍແວະຖາມຢູ່ ຖາມແລ້ວພັດວ່າບໍ່ໄດ້ເປັນແນວໃດ ນັ່ງນອນຢູ່ປົກກະຕິຢູ່ ເປັນກໍເປັນບາດດຽວ. ກັບນອນຫຼັບຍາກຈັກໜ້ອຍ. ເທົ່າເມື່ອຍອີ່ຫຼີພຸ້ນແຫຼະ ເບິ່ງເດີ ສາຍນີ້ ຄັນບໍ່? ແພ້ຢາ. ຄັນແຮງບໍ່? ບໍ່ແພ້ດອກ. ເວົ້າຊັ້ນນີ້ເລີຍ. ຄັນເປັນແນວໃດຜິດປົກກະຕິກໍບອກເດີ ຊິໄດ້ບອກເພິ່ນ ເພິ່ນວ່າໂອເຄ. ຫອບຫືດບໍ່ ຫາຍໃຈຕີບໃຈຕັນ ຢາດົມຢາເດັມເຈົ້າຢູ່ໃສ? ກຳຢູ່ໃນມື ຢູ່ທີ່ລໍຢູ່. ເບິດແລ້ວ ລົງກົ້ນມັນແຫຼະ ໜ້ອຍດຽວໜຶ່ງ ນີ້ກໍໄດ້ ເບິດແລ້ວ ເຫຼືອແຕ່ນ້ຳສາຍມັນຈັ່ງຊີ້ນີ້ແຫຼະ. ກົດອອກບອກເພິ່ນ. ບໍ່ ໃຫ້ມັນເບິດກ່ອນ. ພໍເນາະ ມັນໄວແລ້ວ. ເອົາໜ້ອຍດຽວນີ້. ມັນມີໜ້ອຍນີ້ແມ່ນີ້. ຢາດີ. ມີແຕ່ວ່າບໍ່ໄດ້ໃສ່ນ້ຳເກືອເນາະ ລອບນີ້ເນາະ. ຈັກນີ້ອາດຈະບໍ່ໄດ້ວ່າຖອດຕົວນີ້ໃສ່ນ້ຳເກືອ. ຄືບໍ່ໄດ້ວ່າຊິໃສ່. ບໍ່ພໍ 10 ນາທີ 10 ປາຍນາທີບໍ່ໄດ້ເບິດກໍດຽວ. ໄຄແດ່ແລ້ວບໍ່ທ້ອງ? ຍັງຄືເກົ່າ. ແລ້ວມັນໄຫຼລົມໄຫຼຫຍັງອອກຢູ່. ຄືນນີ້ມັນຈະຢູ່ຄືແລ້ວ ແລ້ວກໍມາຍົກ. ຫາກິນຢາບໍ່? ຢາກໍຫາກໍໃສ່ ນອນແລ້ວເອີຍ ຕາມສະບາຍແລ້ວ. ນອນຫຼັບງ່າຍເນາະ ກໍດຽວ. ຊຸກຂີ້ດິນເມື່ອຍ ກໍ ປະຕູຈົນຫາຍລົງມາແຕ່ນ້ຳຂີ້ດິນເທື່ອ. ມັນມີລູກເບິ່ງ ພີ່ຈະເບິ່ງຊັ້ນແຫຼະເນາະ ນອນບໍ່ໄດ້ວ່າຫຍັງ. ຄົນຫຼັບງ່າຍເນາະ ຮອດໂຮງໝໍເລີຍ ໃຫ້ໝໍເບິ່ງ. ເອົາ ກໍປະມານນີ້ແຫຼະພີ່ນ້ອງ ອາການລາວກໍໄດ້ມີແຕ່ຕິດຕາມເບິ່ງເນາະ ມື້ອື່ນຊິເປັນແນວໃດ. ຕອນນີ້ກໍໂອເຄ ທຳມະດາຢູ່ ບໍ່ໄດ້ເປັນຫຍັງໜັກ ແຕ່ວ່າມື້ອື່ນຊິເປັນອີກບໍ່ ຫຼືວ່າຈັ່ງໃດ ກໍເບິ່ງໄປນຳກັນເນາະ. ແຕ່ວ່າເພິ່ນເອົາຢາເອົາຫຍັງໃຫ້ກິນ ໃຫ້ປັບສົມດຸນໃນຮ່າງກາຍໃຫ້ມັນປົກກະຕິນະ. ຮ່າງກາຍມັນບໍ່ປົກກະຕິ ເພິ່ນກະໄປກວດເລືອດກວດຫຍັງເບິ່ງຄັກ ແລ້ວກະຫາຢາມາໃຫ້ກິນ ຫາກະກິນໃບຫວ່າງເມື່ອກີ້ນີ້ ແລ້ວກະໃສ່ຢາຂ້າເຊື້ອ ລອງເບິ່ງວ່າຊິເປັນແນວໃດ. ມັນຈະກິນຢາຫຍັງແດ່ ມື້ໜຶ່ງກໍໄປຄລີນິກ ຢາຄລີນິກຢູ່ບ້ານເຮົາອີກ ຈັກເຂົ້າໂຮງໝໍ ລຸກໄປລຸກມາ ມັນຮ່າງກາຍກໍຈັກແນວໃດ ກັບລາວກໍພັກຜ່ອນບໍ່ພຽງພໍ ກໍເລີຍເຮັດໃຫ້ມັນຈັກແນວໃດແຫຼະ ປັບໂຕບໍ່ທັນຮ່າງກາຍ ນອນບໍ່ຄ່ອຍຢາກຫຼັບປານໃດ. ເອົາລະ ສະບາຍໆ ນອນພັກຜ່ອນບາດນີ້ ແລ້ວກໍຟັງເບິ່ງພີ່ນ້ອງເອີຍ ຈັ່ງວ່າກັນ. ເບິດແລ້ວເນາະ ໄຫຼລົງເບິດແລ້ວ. ກໍບອກເພິ່ນແຫຼະ. ຢູ່ສາຍ ສາຍມັນໃຫ້ມັນເບິດເລີຍບໍ່? ບໍ່ລະວ່າ ເບິດກັນດອກນີ້ແຫຼະ ນັ້ນແຫຼະ. ດີແລ້ວເພື່ອເພິ່ນມາ. ມັນໃຫ້ກົດຢູ່ໃສວະ? ຢາກໃໝ່. ກົດປຸ່ມເຂົ້າ. ອັນນີ້ເນາະ. เคาน์เตอร์พยาบาลค่ะ ครับ ยาหมดแล้วครับ ได้ค่ะ เดี๋ยวให้พยาบาลเข้าไปสักครู่หนึ่งนะคะ ครับ ครับ ໂອເຄ ຄັກອີ່ຫຼີ ແປັບດຽວ. ປົດຢາພີ່ນ້ອງເອີຍ. ຢາໝົດແລ້ວ ຢາໝົດແລ້ວ. ປົດຢາແລ້ວ ຮຽບຮ້ອຍບາດນີ້ເນາະ. ສະບາຍດີເດີ. ສະບາຍດີ. ໃສ່ ໃສ່ບໍ່ວິກນີ້ຈຸ. ກະວິກ ໃສ່ທ້ອງໃຫ້ບໍ່? ຖ່າຍໃສ່ເບິ່ງ. ໃສ່ຢາຂ້າເຊື້ອໄປຫຼອດໜຶ່ງ ປະມານຕີ 2 ໃສ່ອີກ. ຕິດເຊື້ອ. ຫຶ? ຕິດເຊື້ອ. ກໍຄືຊິຕິດເຊື້ອຫັ້ນແຫຼະ ຕັ້ງແຕ່ເພິ່ນມາເພິ່ນເວົ້າແຕ່ກີ້ພຸ້ນແຫຼະ. ຕິດເຊື້ອນະ. ຕິດເຊື້ອແລ້ວ ຕັ້ງໃສ່ຢາຂ້າເຊື້ອ ຕິດບໍ່ທັນຫຼາຍນະ ເບິ່ງກະ. ແຜໃນກະເພາະອາຫານນີ້ສຳຄັນນະ. ປົກກະຕິມັນຍັງຕິດເດ້ ຕິດມາແຮງໄຂ້ເດ້. ມັນພິດ ໜາວ ພິດ ສັ່ນເດ້ ພິດມັນເນາະ. ແມ່ແຮງພູມຕ້ານທານຍັງບໍ່ດີແລ້ວ ແມ່ນໜາວສັ່ນ. ໄປເຊໂປນນະເດ້ ເພິ່ນບໍ່ໄຫວ. ສັ່ນຄືກັນຕິ? ເຂົ້າຫາໝໍຫວຽດ. ໄຄຢູ່ດອກ ຢາມັນແຮງຢູ່ດອກ ພີ່ນ້ອງ ໃຫ້ລາວພັກຜ່ອນນຳ ມັນກໍຊິໄຄ. ກໍໄດ້ນອນ. ລອງເບິ່ງ. ໂອ້ຍ ທ້ອງແລ້ວເນາະ. ຫາກໍກິນຢາແລ້ວ ມັນກໍໄດ້ນັ້ນເນາະ. ເປີດຕີ 2 ໄດ້ຈັກຕື່ນ. ໄປ ໂອເຄ ພີ່ນ້ອງ ໃຫ້ທາງເພິ່ນພັກຜ່ອນບາດນີ້ ທາງເຮົາກໍຊິພັກຜ່ອນຄືກັນແຫຼະ ເດິກຈັກໜ້ອຍກໍທ່ຽງຄືນແລ້ວ ພີ່ນ້ອງ. ອັນນີ້ກໍມາອັບເດດອາການເນາະ ໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ. ແມ່ຕູ້ເພິ່ນມາໂຮງໝໍອີກແລ້ວ ພີ່ນ້ອງ ກັບເມືອບ້ານອາທິດດຽວເນາະ ກໍໂຮງໝໍອີກແລ້ວ. ຕິດຕາມເບິ່ງໃນຕອນຕໍ່ໄປ ຊິເປັນຈັ່ງໃດ ມື້ອື່ນເປັນແນວໃດຈັ່ງໃດ ກໍຈັ່ງວ່າກັນເນາະ. ອອກໄປວຽກໄປງານ ໄປໄລ່ບໍ່ພໍ ອັນນັ້ນ ບໍ່ເລີຍກໍພາແລ່ນມາ ມັນໄກນີ້ ໄປລຸກມາ. ເອົາ ແລ້ວຈັ່ງວ່າກັນ ພີ່ນ້ອງ ຢູ່ດີມີແຮງເດີ ຕິດຕາມອາການແມ່ຕູ້ຢູ່ໂຮງໝໍຟິນມຸກດາຫານຄືເກົ່າເນາະ. ສະບາຍດີພີ່ນ້ອງ ຈັ່ງວ່າກັນ.